ໄປຮອດ ໃສສະລູກເຈົ້າ? ຢູ່ຕູ້ເຮືອນຫັ້ນ ແມ່ຕູ້. ນີ້ກະຢາກຂໍຂອບຄຸນທາງແມ່ນ້ອຍກັບພໍ່ທີຫັ້ນແຫຼະ ກັບຮວນ ແຕ່ວ່າຊິຊ່ອຍລູກຫາເອົາໃບໃຫຍ່ໆມາບ້ານນີ້ກະ ລູກກະຊິຂໍຂອບຄຸນ ຂໍຂອບຄຸນ ຂອບຄຸນທາງແມ່ນ້ອຍ ພໍ່ທີ ພໍ່ຮວນ. ໄປໄດ້ຫຍັງກະເອົາເມືອຝາກເມືອຕ້ອນເພິ່ນ ພໍ່ແມ່ເພິ່ນຈັ່ງດີໃຈ. ຄັນຫຼານນ້ອຍລາວເມືອນຳລາວແຮ່ງຊິດີໃຈເດ້. ແຕ່ວ່າລາວບໍ່ຮູ້ຊ່ຳຈັກ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມ. ເອົາ ທາງນ້ອງນ້ຳຝົນວ່າໄປຫາໜໍ່ໄມ້ມາແລ້ວພີ່ນ້ອງເອີຍ. ຜູ້ ດຽວຊິເຂົ້າໄປທັກທາຍກ່ອນ ເຫັນວ່າ ຄືວ່າຊິພາກັນໄປຫາຊາວດອກກະຈຽວວ່າຊັ້ນເນາະ ໄດ້ບໍ່ໜໍ່ໄມ້ເພິ່ນນີ້? ທາງສາວບຸນກະ ກ່ອນຊິກັບ ກີ້ນີ້ຝົນຕົກແຮງພີ່ນ້ອງເອີຍ ວ່າຊິກັບກໍເລີຍກັບບໍ່ໄດ້ເນາະ. ຕອນນີ້ຝົນເຊົາລະ ຕອນນີ້ກໍໄດ້ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ຈັ່ງໃດກໍໃຫ້ກຳລັງໃຈຄືເກົ່າແດ່ ຖ້າວ່າເວົ້າຜິດພາດກໍຂໍໂທດຂໍອະໄພເບິດສູ່ຜູ້ສູ່ຄົນເນາະ. ດຽວເຂົ້າໄປທັກທາຍທາງນ້ຳຝົນກັບທອງໃສກ່ອນ ມາແຕ່ຫາໜໍ່ໄມ້ ໄດ້ຢູ່ບໍ່ໜໍ່ໄມ້ນີ້? ໂອ້ຍ ມື້ນີ້ໄດ້ ຊິໄດ້ກິນເຂົ້າກັບແກງໜໍ່ໄມ້ມື້ນີ້. ໃສປອກ ປອກ? ໂດຍ ສະບາຍດີເດີ ສະບາຍ ສະບາຍດີ. ໃສມາປອກໜໍ່ໄມ້ນະ? ບໍ່ໄດ້ຫາໜໍ່ໄມ້. ເອົ້າ ຄືໄປຫາໜໍ່ໄມ້ ຖ້າກິນຢູ່ເນາະທອງໃສ. ດຽວວ່າໄປຫາຂຸດຈິລໍ ຂຸດຈິລໍ ໄດ້ບໍ່? ເອົາໃຫ້ແມ່ຕູ້ ລາວຊິຝາກໃຫ້ລູກສາວລາວ. ເອົ້າ ເຈົ້າບໍ່ຢາກຫວາ? ກະຍັງ ເພິ່ນຍັງໃຫ້ ໂອ້ ໄດ້ຢາກກິນ ເຈົ້າຂອງກິນເຫັດປວກເຖົ້າພໍ ບໍ່ໄດ້ ບໍ່ໄດ້ຫຍັງ ໄດ້ແຕ່ຈິລໍ. ແມ່ນ ໄດ້ຈິລໍ. ຕາຍ ຊ່າງວ່າແທ້ບັດນີ້. 110 ໂຕຊື່ ໄດ້ຈັກໂຕຈິລໍ? ໄດ້ສອງໂຕ ໄດ້ 110 ໂຕ 110 ໂຕ. ມັນຍັງນ້ອຍແດ່ ມັນກໍໄດ້ ທອງໃສວ່າ ເອີ ຖ້າເມຍເຮົາມາກ່ອນຊິໄດ້ກິນເຂົ້າວ່າຊັ້ນ. ເອີຍ ໄປ ໂອ້ຍ ຂຸດນີ້ ນີ້ ນີ້ ບ່ອນ ບໍ່ ນີ້. ໂອ້ ໄປກັບລູກແມ່ເຖົ້າ. ແມ່ນຫຍັງຊິພາກັນໄປໃສບັດນີ້? ເອົາ ນັ່ງລົງລູກຝົນ. ເອົາ ໄປຫາ ເອີ ຊິໄປໃສ? ເອົາ ນັ່ງລົງ ພໍດີແລ້ວ ຝົນກໍຢູ່ເນາະ. ຈັ່ງໃດວ່າມາມື້ອື່ນບັດບໍ່ເຫັນຜົວ ຕົກໃຈແລ້ວ. ເອົາ ນີ້ໄມ້ໃສ່ດູ ໃສ່ໃຜກໍໄດ້ ໃສ່ຜົວກໍໄດ້ ໃສ່ເມຍກໍໄດ້ ແນມນັ່ງໃກ້ໆກັນແດ່. ບໍ່ໃຫ້ໜ້າບູດເດີມື້ນີ້. ເອີ ບໍ່ມັກເດ້ ບູດນີ້ກິນແລ້ວມັນເຈັບທ້ອງ. ຄືກິນແກງແລ້ວ ແກງບູດມັນບໍ່ແຊບ. ແຊບ ມັນບໍ່ໄຫວນະ ຈະຮອດອັນນັ້ນ. ສ່ຽວໃຜບຸ? ສ່ຽວໃຜ? ເຈົ້າທອງໃສບໍ່ ຄືສ່ຽວນ້ຳຝົນ? ເອີ ບໍ່ໄດ້. ອ້າວ ບາດນີ້ເນາະ ຄືວ່າມື້ອື່ນນີ້ຊິພາທອງໃສເມືອບ້ານ ວ່າຊິພາລາວເມືອເຮັດອັນໃບອັນຍົກຍ້າຍມາຫັ້ນແຫຼະ ໃຫ້ມັນໄດ້ມາຢູ່ພີ້ຊາ ມັນຈັ່ງເຮັດຫຍັງ ມັນຈັ່ງຈະຫຍັບອອກມາອີກ ມັນຢູ່ໄກແຮງນ້ອຍຢູ່ ເມຍນັ້ນ. ເອີ ໂອ້ຍເນາະ ອັນ ຄືວ່າອັນຊິພາໄປເຮັດໃບຍົກຍ້າຍ ວ່າຊິພາເມືອມື້ອື່ນ ວ່າມາລັດເອົາມື້ເຊົ້າ ວ່າ ໂດຍ ແຕ່ວ່າຢາກຫາຫຍັງເມືອຝາກເມືອຕ້ອນແມ່ກໍໄປຫາ ວ່າ ໂດຍ ວ່າໄປອັນເທິງດອກກະຈຽວນັ້ນແຫຼະ ດອກກະຈຽວ. ໂດຍ ດອກກະຈຽວ ໃໝ່ແດ່ ໄປເອົາຢູ່ໃສດອກກະຈຽວ ເວົ້າຄືສຳບາຍແທ້. ໂຄກນີ້ແຫຼະ. ໂອ້ ພໍໄດ້ຢູ່ເນາະ. ດຽວນີ້ມັນຫຼາຍຢູ່. ຊິໄປຜູ້ດຽວນະ ຫາດອກກະຈຽວ? ໄປກັບເມຍ. ໄປບໍ່ຝົນກະ? ໂດຍ. ເມືອນຳບໍ່ມື້ອື່ນນະ? ຍັງບໍ່ໄດ້ເມືອ. ເປັນຫຍັງອະ? ບໍ່ໄດ້ເປັນຫຍັງ. ເອົ້າ ດົນແລ້ວບໍ່ໄດ້ເມືອພໍ້ແມ່ຍ່າ ຢ້ານວ່າລາວຈະເຫັນລູກຫຼານນ້ອຍລາວ ບໍ່ເມືອ? ໂດຍ. ນະ ບໍ່ເມືອກໍບໍ່ເປັນຫຍັງ ແລ້ວແຕ່ ແຕ່ກໍໄປຫາຂອງຕ້ອນຂອງຝາກລາວ. ໂດຍ. ເມືອເນາະ. ທອງໃສຢາກໃຫ້ເມຍເມືອນຳຢູ່ບໍ່ມື້ອື່ນນະ? ຮະ? ຮະ? ເວົ້າແຈ້ງໆແດ່. ຢາກໃຫ້ເມືອແດ່ ຢາກໃຫ້ເມືອ. ເພາະຢ່າງວ່າ ໂອ້ ລອງເອົາລູກລົງໄປລອງເບິ່ງ. ໂອ້ ລາວເຄີຍເຫັນຢູ່ບໍ່ລູກນີ້? ເຄີຍເຫັນ. ເຄີຍເຫັນ ເຄີຍເຫັນແຕ່ມັນນ້ອຍພຸ້ນ. ໂດຍ ເປັນນາງນີ້ ຊິເປັນນາງ. ນາງ ອໍ ກະຢາກເມືອກະເມືອ ກະບໍ່ໄດ້ວ່າຫຍັງດອກ ເມືອຢ້ຽມແມ່ຍ່າກະໄດ້ ພາຫຼານເມືອ. ມັນກະບໍ່ໄດ້ນອນຄືນດອກ ບາງທີກະໄຖແລ້ວເບິ່ງກະມາ. ແລ້ວແລ້ວກະມາ. ຄັນຢ່າງຄືນກະຄືນດຽວ. ກະຄິດເບິ່ງ ກະແລ້ວແຕ່ ກະບໍ່ໄດ້ວ່າຫຍັງດອກ ວ່າບໍ່ເມືອກະຊິຂ້ຽວ ເມືອກະບໍ່ຂ້ຽວດອກ ຂຶ້ນຢູ່ກັບການຕັດສິນໃຈຂອງເຈົ້າຫັ້ນແຫຼະເຮີ້ຍເນາະ. ບໍ່ເມືອກໍຢ່າ ກໍແນມຫາແນວຕ້ອນລາວຫຼາຍໆ. ຄັນຄິດວ່າຢາກເມືອກໍເມືອ ແລ້ວແຕ່ເຈົ້າຄຸຍກັນເອງ. ກໍບໍ່ເປັນຫຍັງ ກໍຈະຫາລູກໃໝ່ ຫາຫຍັງແລ້ວກໍຕໍ່ລາວ ເມືອກໍບໍ່ເປັນຫຍັງ ກໍຊິແມ່ນຊິໄປຫຼາຍວັນກໍໄປແຄ່ສ່ຳ ບາງທີກໍວັນໜຶ່ງ ບາງທີກໍບໍ່ເຖິງຊ້ຳ ເທົ່າໃດເທົ່ານັ້ນ ງ່າຍນະ. ເຮົາກໍບອກບໍ່ໄດ້ເດ້ ເທື່ອມັນນານແລ້ວເດ້ ຈະເທື່ອໄປນຳພໍ່ບ້ານ ບໍ່ເກີນຄືນໜຶ່ງ ອັນນັ້ນກໍໄດ້ ໃຫ້ເພິ່ນແລ້ວ. ມາບ້ານກໍແລ້ວມາໃຫ້ກໍບໍ່ໃກ້ດອກ ຖ້າຂີ່ຈັກມາ ຖ້າຝົນບໍ່ຕົກແລ້ວນະ. ທັງວ່າແລ້ວ ຊິແລ້ວນີ້ກໍຕົກແລ້ວ ລະດູມັນນະເດ້. ນີ້ວ່າຕິດຕໍ່ບໍ່ໄດ້ເນາະ ຕໍ່ບໍ່ໄດ້ເດ້ ໂທລະສັບກໍໂທຕິດຢູ່ ພັດບໍ່ມີຜູ້ຮັບ. ຈຳແຕ່ ຈຳເບີລາວໄດ້ຢູ່ ແຕ່ເບີຢູ່ຂ້າງໆ ແຕ່ວ່າບໍ່ຮູ້ວ່າລາວປ່ຽນແລ້ວບໍ່ເບີ. ໃສ ໃສເບີລາວນະ? ໂຕະຫັ້ນເດ້. ໂຕະໃສ? ຈົດໄວ້ຢູ່ຕັ້ງແຕ່ຫ້ອງພຸ້ນແຫຼະ. ໂຕະຢູ່ໃສນະ? ຢູ່ເທິງເຮືອນ. ລາວຂຶ້ນໄປຈົດມາໃຫ້ເດີ ໄດ້ຊິລອງໂທເບິ່ງເດີ. ໂດຍ. ປະຕູ ໄປໃສອີກ? ບໍ່ຈ້າງບໍ່ລາວກະ? ຊິລົກເອງອີກ. ໂອ້ ໂອ້ ລາວກໍລົກກ້າບໍ່? ມີແຕ່ລູກຫຼານນະຈ້າງ ບາງທີກໍລູກໄປລົກໃຫ້ລາວ ຄືປີກາຍນີ້ກໍລູກນີ້ແຫຼະໄປ. ລາວລົກບໍ່ເປັນ ລາວລົກບໍ່ໄວປານໃດ ຄັນວ່າດຳຫັ້ນໄດ້ຢູ່. ໂອ້ ເຖົ້າແລ້ວເນາະ ຄັນຄືຜູ້ມີຄອບຄົວ ລາວມີລູກມີເຕົ້າ ເຂົາກໍໄດ້ຢູ່ສະບາຍແລ້ວ ອັນນີ້ລາວເຮັດໄປແລ້ວ ລາວກໍເພື່ອນັ້ນ. ໂອ້ ຄິດວ່າ ໂອ້ ຖ້າກິນແກງໜໍ່ໄມ້ມາ ວ້າ ຕ້ອງໃຊ້ນີ້ ເອົາແຕ່ເມຍໄປຫາໜໍ່ໄມ້. ວ່າຊິໄປຫາອັນນັ້ນ ໜໍ່ໄມ້ໄຜ່ຫວານຫັ້ນ ພຸ້ນ ຢູ່ພຸ້ນຕະພັງຫ້ວຍ ບ່ອນເຄີຍໄປຫາ ພັດຄາວຽກຢູ່ເຮືອນແມ່ຕູ້ນີ້ ກໍເລີຍບໍ່ໄດ້ໄປ. ວຽກຫຍັງຢູ່ເຮືອນແມ່ຕູ້? ອ້າວ ເພິ່ນສູດເຮືອນເດ້. ຕູ້ອັນໃດ? ນີ້ແຫຼະ. ຕູ້ອັນນີ້? ແມ່ນ. ສູດເຮັດຫຍັງນະ? ແບບເພິ່ນ ພໍ່ອັນນັ້ນເຄີຍເພິ່ນມາແຕ່ໄທ ກະໄປຕັດຫຍ້າ ອັນນັ້ນບາດນັ້ນເດ້ ເຫຼັກເລື່ອຍທີ່ວ່າເຄື່ອງຕັດຫຍ້ານະ. ໂອ້ ລູກຊາຍລາວມານະ? ແມ່ນ ແຕ່ວ່າເຄີຍລາວເປັນຄົນອັນນັ້ນ ແລ້ວກໍອັນນີ້ແບບອີ່ຫຍັງນີ້ແຫຼະ ເພິ່ນເຮັດອີ່ຫຍັງນີ້ແຫຼະ ແບບແຕ່ງແກ່ອີ່ຫຍັງນີ້ບໍ່ ປະມານນີ້ແຫຼະ. ການເຮັດວຽກໂຈະໄວ້ກ່ອນ ເອົາໂຕນີ້ກ່ອນ ແລ້ວຈັ່ງວ່າກັນເດີ ໂດຍ ໂຕນັ້ນເດີ. ໂດຍ. ເພາະວ່າໂອກາດມັນບໍ່ມີເລື້ອຍ ຄືຂ້ອຍບອກຫັ້ນແຫຼະ. ໂດຍ. ຄັນເຈົ້າວ່າເລືອກໄປທາງນັ້ນ ໃນໂຕນີ້ກໍບໍ່ໄດ້ໄປ. ເລືອກໄປເອົາ ນີ້ໄວ້ໃຫຍ່ແລ້ວ ດີສຸດແລ້ວ. ເພາະວ່າມັນຊິຍ້າຍໃຫ້ແລ້ວກໍຍ້າຍ. ຕະກີ້ວ່າ ແຕ່ນີ້ກໍ ຂ້ອຍກໍສະຫຼະເວລາໄດ້ນີ້ ດຳນາໄດ້ມານີ້ຫາ ລູກກໍຕ້ອງໄດ້ ບໍ່ໄດ້ດຳໄດ້ ມື້ອື່ນຕ້ອງຊິໄດ້ພາໄປກ່ອນ ແຕ່ກໍຍັງບໍ່ເຄີຍໄປຊ້ຳ ທາງພຸ້ນກໍໄດ້ຈັກຊິໄປຖືກຫຼືບໍ່ຖືກແລ້ວ. ກໍມັນບໍ່ໄດ້ມີທາງແວ່ ມີແຕ່ຕົງເລີຍທາງ ຊື່ໄປເລີຍ. ແມ່ນ ມີແຕ່ວ່າ ມີແຕ່ອ່ານປ້າຍມັນຮອດ ອັນນັ້ນນາປົງ ແລ້ວກໍເມືອງຄົງ ແລ້ວກໍແມ່ນຮອດນະ. ໄປຮອດໃສສະລູກເຈົ້າ? ຢູ່ແມ່ຕູ້ ເຮືອນຫັ້ນ ແມ່ຕູ້. ນີ້ກໍຢາກຂໍຂອບຄຸນທາງແມ່ນ້ອຍກັບພໍ່ທີຫັ້ນແຫຼະ ກັບຮວນ ແຕ່ວ່າຊິຊ່ອຍລູກຫາເອົາໃບໃຫຍ່ໆມາບ້ານນີ້ ກະລູກກໍຊິຂໍຂອບຄຸນ ຂອບຄຸນທາງແມ່ນ້ອຍ ພໍ່ທີ ພໍ່ຮວນ ທາງຜູ້ໃຫຍ່ໃຈດີຫັ້ນແຫຼະ ໃຫ້ທາງນ້ອຍ ພໍ່ທີ ພໍ່ຮວນ ແລ້ວກະທາງຜູ້ໃຫຍ່ໃຈດີ ກະໃຫ້ແຕ່ມີຄວາມສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນໄປທາງໃດ ທາງໃດກໍຂໍໃຫ້ຕະຫຼອດປອດໄພ ເຮັດງານການຫຍັງກໍໃຫ້ລາບລື່ນ. ວ້າ ໂຕເອີຍ ທອງໃສອວຍພອນເປັນບັດນີ້ ຫຼັງຈາກເມຍອັນນ້ຳຕານຳເມຍວ່າງຫັ້ນໂລດ ບັດນີ້ອວຍພອນກໍເປັນບາດນີ້. ອັນຜູ້ເພິ່ນທີ່ອັນເຮັດຍົກຍ້າຍໃຫ້ເຈົ້ານີ້ຄືແມ່ນ້ອຍ ລາວໃຫ້ແມ່ພາໄປ ລາວວ່າ ລາວຢາກໃຫ້ເຈົ້າຍ້າຍມາຢູ່ພີ້ຫັ້ນແຫຼະ ໃຫ້ເປັນຄົນຢູ່ພີ້ຊະ ຢູ່ພຸ້ນກໍຂຶ້ນຄືກັນ. ໂດຍ. ເລື່ອງອະນາຄົດຂອງຊຸມເຈົ້າກໍໃຫ້ຊຸມເຈົ້າເຄຍກັນເອງ ຄຸຍກັນເອງ. ໂດຍ. ແລ້ວແຕ່ຊຸມເຈົ້າຊິວ່າກັນຈັ່ງໃດ. ກໍຂອບຄຸນທາງແມ່ບຸນກັນ ເສຍສະຫຼະມາເຮັດໃບໃຫຍ່ໃຫ້ລູກ ນີ້ກໍຂໍຂອບຄຸນທາງແມ່ບຸນເດີ ນີ້ກໍຂໍໃຫ້ບຸນມີແຕ່ຄວາມສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງທາງໃດກໍຂໍໃຫ້ຕະຫຼອດປອດໄພ ເຮັດງານການຫຍັງກໍຂໍໃຫ້ລາບລື່ນເດີ ສາທຸ ສາທຸ. ເອົາ ພອນແຕ່ແກ່ປະເສີດກໍກັບເກີດແກ່ພວກເຈົ້າຄືກັນເດີ. ແມ່ກໍບໍ່ໄດ້ຕ້ອງການຫຍັງຫຼາຍດອກ ຢາກໃຫ້ຊຸມເຈົ້າມີກິນມີຢູ່ຫັ້ນແຫຼະ ຖ້າຊຸມເຈົ້າຢູ່ນຳກັນພ້ອມພຽງໜ້າ ຂ້ອຍແຮງດີໃຈ. ຂ້ອຍບໍ່ໄດ້ມີ ເຫັນບໍ່ ມີ FC ວ່າເປັນຍ້ອນຂ້ອຍນີ້ລະ ເຮັດໃຫ້ຊຸມເຈົ້າແຕກແຍກກັນ ວ່າຊັ້ນ. ໂອ້ຍ ຂ້ອຍໄດ໋ຊິຢາກໃຫ້ແຕກແຍກກັນ ຂ້ອຍແຮງຢາກໃຫ້ຢູ່ນຳກັນ ຊັ້ນໄດ໋ຊິມາຊ່ວຍເຫຼືອ ບໍ່ແມ່ນວ່າຂ້ອຍຊິມາໃຫ້ຊຸມເຈົ້າແຕກແຍກກັນ. ຂ້ອຍມາເປັນຜູ້ໃຫ້ ມາເປັນສະພານບຸນໃຫ້ຜູ້ໃຫຍ່. ຂ້ອຍບໍ່ໄດ້ຈັບເອົາຊຸມເຈົ້າອອກຈາກກັນ. ຂ້ອຍແຮງຢາກໃຫ້ຖືກກັນ. ໃນເມື່ອຊຸມເຈົ້າບໍ່ຖືກກັນ ຂ້ອຍກະ ໂອ້ ຂ້ອຍກະບໍ່ມ່ວນ. ຖ້າຊຸມເຈົ້າຢູ່ມາຍາມໃດເຫັນຢູ່ນຳກັນແບບນີ້ ຂ້ອຍກະດີໃຈ. ຖ້າມາແລ້ວ ໂອ້ຍ ຝົນໄປປະແລ້ວ ໂອ້ ຂ້ອຍກະ ເອົາ ໄປກະໄປ ໃຫ້ໄດ້ເງິນຫຼາຍໆເດີ ເທົ່ານັ້ນແຫຼະ. ຂ້ອຍກະໄດ້ຊິມີຫຍັງ ຫາເງິນກະໃຫ້ມັນໄດ້ຫຼາຍ ມີຫຍັງດອກ ເພາະວ່າໄດ້ຫຼາຍປານໃດກະມາລ້ຽງໃຜ ລ້ຽງຄອບຄົວໂຕເອງ ບໍ່ໄດ້ມາລ້ຽງຂ້ອຍດອກ. ແມ່ນລະວ່າທອງໃສ? ນັ້ນລະ ຂ້ອຍບໍ່ໄດ້ຕ້ອງການອີ່ຫຍັງມາກມາຍດອກ ຢາກໃຫ້ຖືກຕ້ອງປອງດອງກັນ. ບໍ່ມີດອກ ຂ້ອຍຊິໄປສີກເອົາປະໂລດ. ຜົວເມຍເຈົ້າຢູ່ປະ ເຄີຍມີບໍ່ຂ້ອຍໃຫ້ເຈົ້າປະກັນ? ຮະ? ບໍ່ ນະ ທີ່ຂ້ອຍເຂົ້າມາຫາເຈົ້າມີຫຍັງແດ່ ທີ່ຂ້ອຍເວົ້າອັນໃຫ້ຊຸມເຈົ້າແບບບໍ່ຖືກບໍ່ຕ້ອງກັນ ມີຢູ່ບໍ່? ບໍ່ມີ ນະ ທີ່ຂ້ອຍເຂົ້າມາມີແຕ່ແນວດີໆ ທີ່ຂ້ອຍແນະນຳໃຫ້ ຢູ່ທີ່ວ່າຊຸມເຈົ້າຊິເກັບໄປໃຊ້ບໍ່ ສ່ຳນັ້ນລະ. ໂດຍ ຂ້ອຍກໍເວົ້າມາເບິດແລ້ວ ຕັດສິນໃຈເອົາ ໃຫຍ່ແຫຼະ ໂດຍ ເປັນພໍ່ເປັນແມ່ລູກແຫຼະ ໂດຍ ມີລູກມີເຕົ້າລະ ຄືຝົນກໍລູກສາມແຫຼະ ໂດຍ ຈັກຊິວ່າຈັ່ງໃດ ຜົວກໍສອງແຫຼະ ຜົວກໍສາມອີກຊັ້ນບໍ່ຈັກ ຜົວສອງ ຜົວສອງບໍ່? ຜົວສອງລູກສາມ ກໍເປັນພໍ່ຄົນແມ່ຄົນ ແລ້ວກໍແນວໃດຖືກແນວໃດຕ້ອງກໍເຮັດເອົາແຫຼະເຮີ້ຍ ແນວໃດມັນຈົບມັນງາມເນາະ. ຈັ່ງໃດກໍຄືເວົ້າຫັ້ນແຫຼະ ບັດນີ້ກໍບໍ່ມີຫຍັງດອກ ແມ່ກໍໄດ້ເຫັນຊຸມເຈົ້າວ່າຊິໄປຫາດອກກະຈຽວ ກໍເລີຍວ່າເອົາໄປກໍໄປ ໄດ້ຫຍັງກໍເອົາເມືອຝາກເມືອຕ້ອນເພິ່ນ ພໍ່ແມ່ເພິ່ນຈັ່ງດີໃຈ. ຄັນຫຼານນ້ອຍລາວເມືອນຳ ລາວແຮ່ງຊິດີໃຈເດ້. ແຕ່ວ່າລາວບໍ່ຮູ້ຊ່ຳຈັກ ລູກລາວຜິດກັນມາເນາະ ມາແນະນີ້. ພໍ່ແມ່ຮູ້ເພິ່ນ ຕອນນັ້ນເນາະ ຕອນກ່ອນໂທລະສັບຊິເສຍເນາະ ໂທໄປບອກລາວຢູ່ ລາວບໍ່ ຍັງດີຄືເກົ່າ ກໍບໍ່ຫຍັງ ລາວກໍຄິດ ລາວບໍ່ໄດ້ຄິດເນາະ. ຍັງດີ ຈັ່ງນັ້ນຍັງດີຄືເກົ່າເນາະ ຄົນລາວ ລາວກໍ ລາວເຂົ້າໃຈຢູ່ແລ້ວວ່າ ເພິ່ນຢູ່ນຳກັນ ຫຼິ້ນໜ້ອຍ ຫຼິ້ນກັບແຂ້ວ. ເອົາ ກໍແນວນັ້ນແຫຼະເຮີ້ຍ ກໍຄືລາວເວົ້າຫັ້ນແຫຼະ ກໍແລ້ວແຕ່ຊິວ່າກັນ ໃຫຍ່ເບິດແລ້ວ ຢູ່ບໍ່ໄດ້ກໍໄປ ໄປ ຢູ່ໄດ້ກໍຢູ່ ບໍ່ໄດ້ມີຜູ້ໃດຄືເຈົ້າຄືກັນແຫຼະ ຝົນເອີຍ ບໍ່ໄດ້ວ່າເຈົ້າບໍ່ມີຊື່ແຫຼະ ໄລ່ເຈົ້າໜີກໍບໍ່ແມ່ນ ມັນຢູ່ທີ່ໂຕເຈົ້າເອງ. ໂດຍ ແມ່ນລະວ່າ ໂດຍ ຄັນເຈົ້າຢູ່ກໍເຈົ້າໄດ້ຢູ່ ຄັນເຈົ້າໄປກໍບໍ່ໄດ້ຢູ່ຫັ້ນແຫຼະ ໃຜຊິໄລ່ເຈົ້າໄປ. ເຈົ້າຊິໄປໃສມາ ທອງໃສກໍເອົາຄືເກົ່າແຫຼະ ເມຍລາວບໍ່ ທອງໃສເນາະ. ເມຍຢູ່ນຳລາວກໍຍິ້ມ ລາວກໍເມຍໄປລາວກໍໄຫ້ ມີຫຍັງ ທອງໃສເບິດເທົ່ານັ້ນແລ້ວ. ເມຍຢູ່ນຳຊີ້ລາວກໍມີຄວາມສຸກແລ້ວລະ ຈ້ຳແຈ່ວກໍຫວານລາວວ່າ ແມ່ນບໍ່? ຈ້ຳແຈ່ວຕະຫຼອດກໍບໍ່ຫວານກັນ. ຮະ? ຈ້ຳແຈ່ວຕະຫຼອດກໍບໍ່ຫວານ. ໂອ້ ຈ້ຳແຈ່ວຕະຫຼອດກໍບໍ່ຫວານ. ໂອ້ ຈ້ຳນ້ຳຕານໃຄແດ່ເນາະ. ເວົ້າຫຍອກລາວ ພໍໃຫ້ລາວໄດ້ຍິ້ມໄດ້ຫົວ ພີ່ນ້ອງ. ລາວໂສກເສົ້າຫຼາຍກະອີ່ຕົນລາວ ເຮົາກໍໄດ້ຮັກກັນແພງກັນແຫຼະ ຖ້າເປັນໄປໄດ້ກໍໄດ້. ມາບໍ່ຄັກແນວໜຶ່ງ ໄປຫາໜໍ່ໄມ້ ບໍ່ໄດ້ໜໍ່ໄມ້ນີ້ ຄອງຖ້າແກງຢູ່ວ່າ ໃຫ້ທອງໄຊໄປຫາເກັບຜັກຂະແຍງຖ້າຢູ່ເດ້ກີ້ນີ້ ວ່າທອງໄຊໄປຫາຢານາງເດີວ່າ ມາກໍເບື່ອນຳວ່າ ບັດມາພັດແອວອ່ອນໜ້ອຍໆ ມາບໍ່ໄດ້ພີ່ຊ່າງ. ໄດ້ໜໍ່ໄມ້ໜໍ່ ໃສ ແລ້ວກໍພໍດີ ອັນນັ້ນແມ່ເຖົ້າເຮືອນຫຼັງນັ້ນລາວແກງ ລາວນຳໄປແກງ ໃຫ້ລາວແກງຊະ ໄດ້ວ່າ ດູເຂົາວ່າໄດ້ຕິດລໍຂາຍແລ້ວກໍດີໃຈແລ້ວ ຕິດລໍກໍຈັກວ່າບໍ່ໄດ້ຂາຍ ຈັກຈະເວົ້າຊື່ ຈັກບໍ່ເຫັນນຳ. ຂາຍໄດ້ເທົ່າໃດມັນກິໂລນະ? ໄດ້ແຕ່ 50 ພັນ ເພິ່ນໃຫ້ 110 ໂຕ ລາວຢາກຝາກໃຫ້ລູກສາວລາວຢູ່ໄທ. ໄປຝາກ ໄປຂຸດກັບລາວຫັ້ນແຫຼະ ໄປຝາກຢູ່ໃນດົງເຫັນນີ້ເດ້ ບ່ອນເພິ່ນຝາກຕະຫຼອດ ເພິ່ນເຄີຍຝາກ. ເພິ່ນກໍຫາໜໍ່ໄມ້ ອີກຢ່າງກໍມີເຫັດແດ່ ມີຫຍັງແດ່ ແລ້ວເພິ່ນຢາກຝາກໄປນຳກັນຫັ້ນນະ. ພີ່ນ້ອງເອີຍ ເວລາມັນເລີ່ມຊິຄ່ຳແລ້ວເດ້ ບ່າຍໂມງຕອນນີ້ ທັນຢູ່ດອກ ໄປຫາທາງໃດດອກກະຈຽວນະ? ທາງໜ້າພຸ້ນ. ຕາມນັ້ນແຫຼະຈ້ະເນາະ ໃຫ້ທາງເພິ່ນໄປຫາກິນຫາຢູ່ກ່ອນ ເຮົາກໍໄດ້ ເດັກນ້ອຍກໍໄປ ແມ່ຕູ້ກັບເດັກນ້ອຍໄປນາຊະບໍ່? ບໍ່. ເຮືອນແມ່ແກ້ວ. ໂອ້ ຢູ່ຜູ້ເອົາງົວບໍ່ກິນກ້າເບິດແລ້ວບໍ່? ຄິດວ່າອອກໄປນາຊັ້ນດອກ. ບໍ່ ເຮົາຢູ່ຫຼິ້ນຫັ້ນ ກິນແກງໜໍ່ໄມ້. ເບິ່ງວ່າຊັ້ນກະ ເອົາເບິ່ງນັ້ນ. ເອີ ສົງໄສ ເອົາເບິ່ງມື້ເຊົ້ານີ້ກະຄືວ່າລົ້ມນ້ຳຕຶກເຂົ້າກັນ ແລ້ວກະມັນ ໂອ້ ຝົນມັນຕົກແຮງ ມັນກໍແບບນັ້ນລະເນາະ. ອັນນີ້ດິນມັນທັນໄດ້ຫຽບແຈບລົງເດ້. ເອີ ດິນມັນແຈບແລ້ວມັນຍຸບລົງເນາະ. ເອົາໆໆ ຊະ ຈັ່ງໃດດຽວແມ່ກໍຊິກັບກ່ອນເດີບັດນີ້ເດີ. ໂດຍ. ອັນນີ້ກໍພາກັນໄປຫາເອົາຫຼາຍໆ ຂອງຝາກຂອງຕ້ອນແມ່ຍ່າເນາະ. ດົນໆ ເມືອເທື່ອໜຶ່ງຈັກປີລະ ບໍ່ໄດ້ເມືອ? 2 ປີ 3 ປີແລ້ວ. ອໍ 3 ປີ. ເວີຍ ບໍ່ຮອດຕິ ປີໃໝ່ກໍ 2 ປີ ໄປຕອນຄານປະມານ 2 ປີ ຫຼື ປີປາຍ. ໂດຍ. ໄປໄດ້ ສຽງຟ້າດັງມາແລ້ວພີ່ນ້ອງເອີຍເນາະ. ດຽວສາວບຸນກໍຊິຂໍກັບກ່ອນບາດນີ້ເນາະ. ໂດຍ. ເອົາ ຈັ່ງໃດກໍສະບາຍດີ. ໂດຍ ສະບາຍດີ. ສຽງຟ້າດັງເຕີດັງເຕີນເນາະ ບາດນີ້ເນາະ. ຈັ່ງໃດຊະ ແຂ່ງຄົນຫາດອກກະຈຽວເນາະ. ແຂ່ງຝົນຫາດອກກະຈຽວ ມັນຈັ່ງບໍ່ຮ້ອນ. ເອີ ໄປ ພີ່ນ້ອງເອີຍເນາະ ສາວບຸນກໍຊິຂໍໂຕກັບກ່ອນມື້ນີ້. ກຳລັງວ່າຊິກັບ ກໍເລີຍເຫັນທາງອັນນ້ຳຝົນມາ ກໍເລີຍອັນຢູ່ຄຸຍເລັກນ້ອຍເນາະ. ຈັ່ງໃດກໍສຳລັບຄລິບນີ້ກໍຄືເກົ່າຄືເດີມພີ່ນ້ອງເອີຍ ທາງທອງໃສວ່າຊິໄປຫາຂອງຝາກແມ່ວ່າຊັ້ນເນາະ ໄປຫາດອກກະຈຽວກ່ອນວ່າຊັ້ນ. ໄປຝາກໄປຕ້ອນແມ່ມື້ອື່ນນີ້ແຫຼະ ສາວບຸນກໍໃຫ້ເຂົາກະກຽມເນາະ. ເອົາ ສຳລັບຄລິບນີ້ ອຳລາພາຈາກໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າພຸ້ນແຫຼະ. ສຳບາຍດີ.